ກ່ອນອື່ນເບິດ ຂ້າພະເຈົ້າກໍຂໍສະບາຍດີພີ່ນ້ອງຊາວລາວທີ່ຢູ່ພາຍໃນ ແລະກໍພີ່ນ້ອງຊາວລາວເຮົາທີ່ຢູ່ທຸກທົ່ວມຸມໂລກ ແລະກໍຂໍໂອກາດນີ້ສະບາຍດີປີໃໝ່ລາວເຮົາ ກັບພີ່ນ້ອງທຸກໆທ່ານ ທຸກໆຄົນຢູ່ທົ່ວທຸກມຸມໂລກເນາະ. ແຕ່ຂ້າພະເຈົ້າຢາກມາເວົ້າຢູ່ບ່ອນວ່າມື້ນີ້ນີ້ ຢາກມາຍົກບັນຫາຢູ່ບ່ອນວ່າການປົກຄອງຢູ່ໃນລາວ ນັບແຕ່ປີ 1975 ທີ່ພັກລັດໄດ້ປ່ຽນການປົກຄອງຈາກລະບອບອານາຈັກລາວມາເປັນ ສປປ ລາວເນາະ. ຈັ່ງຊັ້ນຂ້າພະເຈົ້າຄິດວ່າ ພັກລັດພະຍາຍາມທີ່ວ່າຈະສ້າງລະບອບໃໝ່ ວ່າລະບອບສັກດິນາເປັນລະບອບທີ່ວ່າບໍ່ຖືກຕ້ອງ ຫຼືວ່າເປັນລະບອບຜະເດັດການ. ແຕ່ຕົວຈິງແລ້ວຂ້າພະເຈົ້າຄິດວ່າ ທີ່ພັກລັດມາສ້າງລະບອບໃໝ່ມາໄດ້ 40 ປີນີ້ ມັນກໍບໍ່ແຕກຕ່າງຫຍັງກັບລະບອບສັກດິນາ ເພາະວ່າອຳນາດທຸກຢ່າງມັນກໍມາລວມສູນຢູ່ທີ່ພັກ ແລະ ລັດເທົ່ານັ້ນ. ເພາະວ່າມີພຽງແຕ່ກົມການເມືອງສູນກາງພັກ 11 ຄົນເທົ່ານັ້ນທີ່ວ່າເປັນຜູ້ກຳອຳນາດ. ເພາະວ່າຖ້າຈະເວົ້າວ່າເປັນລະບອບປະຊາທິປະໄຕບໍ່ ມັນກໍບໍ່ແມ່ນ. ຖ້າວ່າລະບອບປະຊາທິປະໄຕ ພວກເຮົາກໍຮັບຮູ້ນຳກັນຢູ່ແລ້ວວ່າ ອຳນາດອະທິປະໄຕຕ້ອງເປັນຂອງປວງຊົນ, ຕ້ອງມາຈາກປະຊາຊົນໂດຍຕົງ ແລ້ວກໍປະຊາຊົນຕ້ອງມີສ່ວນຮ່ວມ. ແຕ່ອັນນີ້ມັນບໍ່ແມ່ນແນວນັ້ນ ເພາະວ່າຕັ້ງແຕ່ 40 ປີມານີ້ ມີແຕ່ອຳນາດທຸກຢ່າງມັນໄປລວມສູນຢູ່ທີ່ພັກລັດເທົ່ານັ້ນ. ສະນັ້ນຈຶ່ງເວົ້າໄດ້ວ່າລະບອບອັນນີ້ມັນເປັນລະບອບຜະເດັດການລວມສູນ ຫຼືວ່າເປັນລະບອບພັກດຽວທີ່ມີອຳນາດ ເພາະວ່າປະຊາຊົນບໍ່ໄດ້ມີອຳນາດ. ເພາະວ່າເຂົາເວົ້າຢູ່ວ່າປະຊາຊົນເປັນເຈົ້າຂອງອຳນາດ ແຕ່ຕົວຈິງມັນບໍ່ແມ່ນ. ເພາະຄວາມຈິງແລ້ວມັນ ອຳນາດທີ່ແທ້ຈິງມັນໄປລວມສູນຢູ່ກັບພັກກັບລັດໝົດ. ທັງຕຳຫຼວດ, ທະຫານ, ທຸກຢ່າງ, ທັງບໍ່ວ່າແຕ່ອຳນາດອີ່ຫຍັງ, ທັງອຳນາດສານ, ອຳນາດຫຍັງ, ມັນກໍເປັນຂອງພັກຂອງລັດໝົດ. ສະນັ້ນມັນຊິວ່າເປັນລະບອບປະຊາທິປະໄຕ ມັນເປັນໄປບໍ່ໄດ້ ເພາະວ່າມັນກໍແມ່ນລະບອບຜະເດັດການພັກດຽວ. ສະນັ້ນບັນຫານີ້ເຮົາຈຶ່ງເຫັນໄດ້ວ່າ ບັນຫາໃນສັງຄົມລາວທີ່ວ່າ ທີ່ພັກລັດໄດ້ນຳພາສ້າງສາປະເທດຊາດບ້ານເມືອງມານີ້ 40 ປີນີ້ ມັນຈຶ່ງບໍ່ພັດທະນາ ມັນຈຶ່ງບໍ່ພັດທະນາຕາມທີ່ຄວນ. ຄວາມຈິງແລ້ວປະເທດລາວເປັນປະເທດທີ່ປະຊາຊົນນ້ອຍ ມັນຄວນຈະພັດທະນາຫຼາຍກວ່ານີ້ ເພາະວ່າທຳມະຊາດ ພູຜາປ່າໄມ້ກໍເກືອບຈະໝົດໄປແລ້ວ, ການຂຸດຄົ້ນບໍ່ແຮ່, ການສ້າງເຂື່ອນໄຟຟ້າ, ທຸກຢ່າງ, ເພາະວ່າລາຍຮັບສິ່ງເຫຼົ່ານັ້ນມັນໄປຢູ່ໃສ? ຂ້າພະເຈົ້າຄິດວ່າທຸກສິ່ງທຸກຢ່າງເຫຼົ່ານັ້ນມັນໄປລວມຢູ່ທີ່ພັກ ແລະ ລັດເທົ່ານັ້ນ. ດັ່ງຕົວຢ່າງທີ່ພວກເຮົາຈະເຫັນໄດ້ວ່າ ພັກລັດຄົນນັ້ນຄົນນີ້ມີເງິນເທົ່ານັ້ນເທົ່ານີ້ຝາກຢູ່ໃນທະນາຄານ. ຍົກຕົວຢ່າງຄືທ່ານຄຳໄຕ ສີພັນດອນນີ້ ມີເງິນຕັ້ງ 800-900 ລ້ານໂດລາຝາກຢູ່ໃນທະນາຄານ, ແຕ່ມາເບິ່ງປະຊາຊົນຢູ່ບ້ານນອກຍັງທຸກຍາກປາກໝອງຢູ່, ຍັງບໍ່ມີຮອດເສັ້ນທາງຜ່ານໄປໃນໝູ່ບ້ານ. ບໍ່ເວົ້າຊະເລື່ອງນ້ຳເລື່ອງໄຟເລື່ອງນັ້ນ, ໂຮງໝໍໂຮງຮຽນຍິ່ງຮ້າຍ, ເພາະວ່າເຮົາກໍເຫັນຢູ່ທຸກມື້. ເພາະວ່າຂ້າພະເຈົ້າຄິດວ່າ ພີ່ນ້ອງຄົນລາວຍຸກໃໝ່, ຄົນລາວຍຸກໃໝ່ ຫຼືວ່າລູກຫຼານທີ່ເກີດໃໝ່ໃຫຍ່ລຸນ ຫຼັງຈາກປີ 1975 ມານີ້ ກໍທຸກຄົນກໍຄົງຈະເຫັນຢູ່ແລ້ວ ຢູ່ໃນລາວວ່າຢູ່ຕາມບ້ານນອກມັນເປັນແນວໃດ ແລະ ເຂົາເຈົ້າເຫຼົ່ານັ້ນກໍເຄີຍໄດ້ດຳລົງຊີວິດຢູ່ໃນລະບອບອັນນີ້ມາ. ຂ້າພະເຈົ້າກໍຄິດວ່າເຂົາເຈົ້າເຫັນແຈ້ງຢູ່ແລ້ວວ່າມັນເປັນແນວໃດ. ອັນນີ້ບໍ່ແມ່ນວ່າຂ້າພະເຈົ້າຫາເລື່ອງທີ່ວ່າຈະມາໂຈມຕີພາກລັດເນາະ. ນັ້ນລະ ແລະ ອີກຢ່າງເວົ້າເລື່ອງການສຶກສາ, ຄັນຊິເວົ້າແລ້ວກໍ ພາກລັດໄດ້ສັ່ງສອນເດັກນ້ອຍລາວ ຕັ້ງແຕ່ຊັ້ນອະນຸບານຂຶ້ນໄປ, ບອກໃຫ້ຊັງອັນນັ້ນກຽດອັນນີ້, ບອກວ່າຄົນລາວນອກຜູ້ທີ່ໜີອອກຈາກປະເທດໄປອາໄສຢູ່ຕ່າງປະເທດ ເປັນພວກທີ່ບໍ່ດີ, ເປັນພວກທີ່ອັນນັ້ນ. ອັນນີ້ກໍຍ້ອນພັກ ແລະ ລັດສ້າງປູກຝັງແນວຄິດອັນນີ້ໃຫ້, ແບບວ່າປູກຝັງແບບສິ່ງທີ່ບໍ່ຖືກ ໃຫ້ຄົນລາວເຮົາກຽດຊັງກັນ. ແລ້ວກໍມາ ຄັນຊິເວົ້າມາ ເວົ້າເຖິງຂັ້ນປະຖົມ ມາເຖິງມັດທະຍົມຕົ້ນ ເຂົາກໍຈຳແນກ ແລ້ວກໍຈຳແນກຄົນ ຄືເຂົາໄດ້ສ້າງອົງການເຍົາວະຊົນຂຶ້ນມາ ເພື່ອແບ່ງແຍກຄົນ ວ່າເຈົ້າເປັນຄົນດີ ຂ້ອຍເປັນຜູ້ນັ້ນ ກຸ່ມນັ້ນເປັນຄົນບໍ່ດີ. ຖ້າຜູ້ໃດໄດ້ເຂົ້າເປັນສະມາຊິກອົງການຈັດຕັ້ງເຍົາວະຊົນຈັ່ງຊີ້ ກໍຖືວ່າເປັນຄົນດີ ເປັນຜູ້ທີ່ມີຜົນງານ ຜູ້ທີ່ຊາບຊຶ້ງໃນແນວທາງຂອງພັກຂອງລັດທີ່ຕາຍໃຈ. ແຕ່ຄວາມຈິງມັນ ຂ້າພະເຈົ້າຄິດວ່າການສຶກສາແບບນີ້ມັນເປັນແບບວ່າສ້າງໃຫ້ຄົນ ແບບວ່າໃຫ້ຄົນແບ່ງເປັນສອງພັກສອງຝ່າຍ. ຈັ່ງຊັ້ນມັນກໍມີຜົນຈັ່ງຊັ້ນ ເລື່ອງການສຶກສາ ມັນຈຶ່ງບໍ່ໄປບໍ່ມາ. ແທນທີ່ຈະສ້າງໃຫ້ຄົນມີຄວາມຮູ້ຄວາມສາມາດ ແບບວ່າໄດ້ນຳໃຊ້ຄວາມຮູ້ຄວາມສາມາດຕົວເອງ, ແຕ່ພາກລັດບໍ່ໄດ້ສອນແບບນັ້ນ. ພາກລັດສອນໃຫ້ຄົນກຽດກັນ ແບບວ່າໃຫ້ຄົນມີແນວຄິດແບບອະຄະຕິຕໍ່ກັນ ແບບວ່າຖ້າເຈົ້າຢູ່ໃນອົງການຈັດຕັ້ງເຍົາວະຊົນແລ້ວ ເຈົ້າຕ້ອງຕິດຕາມເບິ່ງໝູ່ເພື່ອນຜູ້ທີ່ບໍ່ໄດ້ນັ້ນ ຕ້ອງສຳຫຼວດ ຕ້ອງເອົາການປະພຶດຂອງໝູ່ເພື່ອນມາລາຍງານ. ອັນນີ້ມັນກໍ ຄັນຊິເວົ້າແລ້ວມັນກໍສຶກສາແບບໃຫ້ຄົນກຽດກັນ ມັນກໍບໍ່ຖືກອັນນີ້. ແລ້ວກໍເວົ້າມາອີກຂັ້ນໃຫຍ່ຂຶ້ນມາກວ່ານັ້ນ ຄືຂັ້ນມັດທະຍົມປາຍເຖິງອັນມະຫາວິທະຍາໄລ ກໍມີອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວທີ່ເພິ່ນວ່າ ກໍສ້າງຂຶ້ນມາ ກໍມັນກໍບໍ່ແຕກຕ່າງຫຍັງກັບອົງການຈັດຕັ້ງເຍົາວະຊົນ. ມັນກໍເປັນທີ່ແບ່ງພັກແບ່ງພວກ ເຮັດໃຫ້ຄົນເປັນສອງກຸ່ມ ເຮັດໃຫ້ນັກສຶກສາເປັນສອງກຸ່ມ ແບບວ່າເຮັດໃຫ້ນັກສຶກສາລະແວງຊຶ່ງກັນແລະກັນ. ສະນັ້ນຄວາມສາມັກຄີມັນຈຶ່ງຄ່ອຍບໍ່ມີ ມັນຈຶ່ງຄ່ອຍລະແວງເຈົ້າ ເຈົ້າລະແວງຂ້ອຍ ແບບວ່າຕ້ອງເອົາຄວາມປະພຶດຂອງຜູ້ນີ້ໄປລາຍງານ ເອົາຄວາມປະພຶດຂອງຜູ້ນັ້ນໄປລາຍງານ. ອັນນີ້ມັນແບບສ້າງໃຫ້ຄົນເປັນສັດຕູກັນ ຄັນຊິເວົ້າ ມັນຈຶ່ງເຮັດໃຫ້ສັງຄົມເຮົາມັນບໍ່ໄປບໍ່ມາ. ນັ້ນລະ ແລ້ວກໍນອກເໜືອໄປກວ່ານັ້ນ ຖ້າໃຫຍ່ໄປກວ່ານັ້ນ ຖ້າວ່າເຈົ້າໄດ້ເປັນພະນັກງານເປັນຫຍັງ ມັນກໍຍັງມີອົງການຈັດຕັ້ງກຳມະບານຈັ່ງຊີ້ ມັນກໍຄ້າຍໆກັນ ມັນກໍລະບົບອັນດຽວກັນ ຫຼືວ່າກໍທາງ ຄັນວ່າທາງເພດຍິງກໍມີການຈັດຕັ້ງອັນເພດຍິງຂຶ້ນມາ ມັນກໍສ້າງຄວາມແບ່ງແຍກໃນສັງຄົມ ຄັນຊິເວົ້າແລ້ວ. ແຕ່ໃນທິດສະດີຂອງເພິ່ນ ເພິ່ນບອກວ່າໃຫ້ມີຄວາມສາມັກຄີ ຜູກໝັ້ນຜູກຮັດຄວາມສາມັກຄີກັນ. ແຕ່ໃນຕົວຈິງມັນບໍ່ແມ່ນອັນນັ້ນ ກໍຄືເຮົາເຫັນໃນທຸກມື້ນີ້ ເດັກນ້ອຍນັກຮຽນນັກສຶກສາລຸ້ນໃໝ່ ທີ່ເຂົາເຈົ້າເອົາມາອັນໂພສກັນໃນເຟສບຸກໃນອັນນີ້ ເຫັນເດັກນ້ອຍຕີກັນ ຍົກກຸ່ມຕີກັນ ມັນກໍຍ້ອນນີ້ລະ ຍ້ອນຜົນອັນການສັ່ງສອນຂອງອັນຜູ້ເປັນພັກເປັນລັດ ຜູ້ເປັນທີ່ປົກຄອງນີ້ແຫຼະ ທີ່ວ່າສັ່ງສອນໃຫ້ຄົນແບບວ່າໃຫ້ຄົນກຽດກັນ ມັນກໍມີບັນຫາຕີກັນ. ອັນນີ້ເວົ້າສະເພາະເດັກນ້ອຍທີ່ຢູ່ພາຍໃນລາວເຮົາ ແຕ່ຕໍ່ເດັກນ້ອຍ ຫຼືວ່າລູກຫຼານເຮົາທີ່ເກີດໃຫຍ່ລຸນທີ່ວ່າຢູ່ຕ່າງປະເທດ ຢູ່ຜູ້ທີ່ໄດ້ອອກມາຢູ່ຕ່າງປະເທດນີ້ ຍິ່ງພາກລັດຍິ່ງສອນສ່ຽມໃຫ້ລູກຫຼານເຮົາຢູ່ພາຍໃນນັ້ນກຽດຊັງພວກນີ້ ຍິ່ງແບບວ່າເອົາດີໃສ່ຕົວ ເອົາຊົ່ວໃຫ້ຄົນອື່ນ ແບບວ່າພວກນັ້ນເປັນພວກປະຕິການ ພວກຂາຍຊາດ ແລະ ຂາຍແຜ່ນດິນຈັ່ງຊັ້ນຈັ່ງຊີ້. ແຕ່ຄວາມຈິງຂ້າພະເຈົ້າຄິດວ່າ ພວກທີ່ຂາຍຊາດແທ້ໆ ມັນມາເຖິງທຸກມື້ດຽວນີ້ນີ້ ຂ້າພະເຈົ້າຄິດວ່າພວກທີ່ຂາຍຊາດແທ້ໆ ກໍຄືຊິແມ່ນພວກເພິ່ນນັ້ນແຫຼະ ເພາະວ່າພູຜາປ່າໄມ້ ແມ່ນຫຍັງ ຊັບພະຍາກອນທຳມະຊາດອີ່ຫຍັງກໍເບິດໄປໝົດລະ ເອົາແຜ່ນດິນຍົກໃຫ້ຈີນສຳປະທານ ເຮັດໂຄງການນັ້ນໂຄງການນີ້ ແບບວ່າ 80-90 ປີຢ່າງນີ້ ມັນຊິບໍ່ແມ່ນອັນນັ້ນບໍ່ຂາຍຊາດ. ເພາະວ່າແຕ່ໃນລະບອບແຕ່ກີ້ ແຕ່ສະໄໝພະລາຊະອານາຈັກລາວ ພູຜາປ່າໄມ້ບ້ານເຮົາມີເຖິງເກືອບ 70 ເປີເຊັນ ແຕ່ມາຕອນນີ້ນີ້ກໍຍັງເຫຼືອພຽງແຕ່ 35 ເປີເຊັນ. ແລະ ອັນໃດແມ່ນ ຜູ້ໃດແມ່ນພວກຂາຍຊາດ ຫຼືວ່າພວກໃດທີ່ແມ່ນພວກຮັກຊາດແທ້ຕົວຈິງ ອັນນີ້ລູກຫຼານລາວ ຄົນລຸ້ນໃໝ່ພວກເຮົາກໍຄົງຈະເຫັນ ແລະ ກໍຮັບຮູ້ແລ້ວວ່າມັນແມ່ນອັນໃດເປັນອັນໃດ. ສະນັ້ນ ຂ້າພະເຈົ້າຈຶ່ງຢາກຝາກຄວາມຄິດເຫັນຂອງຂ້າພະເຈົ້ານີ້ໄປເຖິງລູກຫຼານລາວລຸ້ນໃໝ່ທີ່ຢູ່ພາຍໃນ ຈຶ່ງວ່າສິ່ງໃດທີ່ພັກ ແລະ ລັດເວົ້າ ບອກວ່າໃຫ້ໄປທາງຊ້າຍ ພວກທ່ານຕ້ອງໄປທາງຂວາ ເພາະວ່າພັກລັດເວົ້າສິ່ງຕົງກັນຂ້າມສະເໝີ. ຖ້າພາກລັດສັ່ງສອນໃຫ້ລູກຫຼານລາວກຽດຄົນລາວທີ່ຢູ່ພາຍນອກ, ນັ້ນລະເປັນຜູ້ທີ່ວ່າ ເປັນຜູ້ທີ່ຮັກຊາດຕົວຈິງ. ອັນນັ້ນລູກຫຼານລາວຄວນຕ້ອງ ພາກລັດສັ່ງໃຫ້ຊ້າຍຕ້ອງໄປຂວາ. ຈັ່ງຊັ້ນຢາກຂໍຝາກຄວາມຄິດຄວາມເຫັນນີ້ໄປໃຫ້ທາງລູກຫຼານລາວເນາະ ວ່າຈັ່ງໃດ ຄືທຸກມື້ນີ້ພາກລັດບອກວ່າປະຕິການຈັກກະພັດອາເມລິກາຈັ່ງຊັ້ນຈັ່ງຊີ້ ແຕ່ຄວາມຈິງອາເມລິກາ ກໍພວກລູກຫຼານລາວກໍຄົງຈະເຫັນທຸກມື້ນີ້ ພວກສະຖານທູດອາເມລິກາທີ່ໄປຢູ່ລາວ ເຂົາໄດ້ຊ່ວຍເຫຼືອລາວແບບໃດ ແລະ ເຂົາຊ່ວຍເຫຼືອ ແລະ ເຂົາໄດ້ເອົາຫຍັງຈາກປະເທດລາວເຮົາໄປບໍ່? ອັນນີ້ຢາກໃຫ້ລູກຫຼານລາວຄິດ. ແລະ ຄືຫວຽດນາມເພິ່ນບອກວ່າເປັນພີ່ນ້ອງ ເປັນຄົນດີ ເປັນຈັ່ງຊັ້ນຈັ່ງຊີ້ ແຕ່ຫວຽດນາມໄດ້ມາຊ່ວຍຫຍັງລາວ? ມີແຕ່ຊ່ວຍອັນນັ້ນບໍ່? ຊ່ວຍເອົາຂົນໄມ້ອອກຈາກປະເທດລາວຈົນເກືອບໝົດກ້ຽງນັ້ນບໍ່? ຫຼືວ່າຈັ່ງໃດ? ອັນນີ້ໃຫ້ລູກຫຼານລາວເຮົາຄິດດີໆເນາະ ວ່າເຮົາຈະຄວນເຊື່ອແບບໃດ? ແລ້ວກໍຍັງມີຫຼາຍໆຢ່າງ ບັນຫາສັງຄົມຫຼາຍໆຢ່າງ ຕັ້ງແຕ່ພາກລັດນຳພາມານີ້ 40 ປີນີ້ ຄັນຊິເວົ້າໄປແລ້ວມັນກໍ ນັ່ງເວົ້າໝົດມື້ມັນກໍຊິບໍ່ໝົດເນາະ ຄັນຊິເວົ້າລະ. ເພາະວ່າຂ້າພະເຈົ້າກໍຫວັງວ່າລູກຫຼານລາວເຮົາທີ່ຢູ່ພາຍໃນ ກໍຄົງເຫັນກັບຕາຢູ່ແລ້ວວ່າ ເພາະວ່າພວກທ່ານລະໄດ້ເກີດໃໝ່ໃຫຍ່ລຸນ ໄດ້ເຕີບໂຕຢູ່ໃນລະບອບອັນນີ້ມາເນາະ. ອັນນີ້ຈຶ່ງວ່າຢາກຝາກຝັງໃຫ້ລູກຫຼານລາວໃຫ້ຄິດດີໆວ່າ ເຮົາຊິຄວນເຊື່ອແນວໃດ ແລ້ວກໍບໍ່ຄວນເຊື່ອແນວໃດເນາະ. ເພາະວ່າທຸກມື້ນີ້ການສື່ສານ ການອັນນີ້ມັນກໍກວ້າງຂວາງ ເຮົາສາມາດເບິ່ງຂໍ້ມູນທີ່ຫຼາຍດ້ານຫຼາຍຝ່າຍເນາະ. ສະນັ້ນກໍຂໍຝາກແນວຄິດອັນນີ້ລະ ເພື່ອໄປໃຫ້ລູກຫຼານລາວເຮົາໄດ້ຄິດດີໆວ່າ ຕໍ່ໄປນີ້ເຮົາຈະຄວນເຮັດແນວໃດ ຊຸກຍູ້ສັງຄົມລາວໃຫ້ໄປໃນທິດທາງໃດ. ສະນັ້ນຈຶ່ງວ່າ ເຮົາຄວນທີ່ວ່າຈະຕ້ອງຮ່ວມແຮງຮ່ວມໃຈກັນ ປະສານກັນ ທັງລາວໃນ ແລະ ລາວນອກ ທຸກຄົນລ້ວນແຕ່ເປັນລາວດ້ວຍກັນ ທຸກຄົນກໍມີຄວາມຮັກເຊື້ອແພງຊາດເໝືອນກັນ ຂ້າພະເຈົ້າຄິດວ່າຈັ່ງຊັ້ນເນາະ. ແລ້ວກໍອີກບັນຫາໜຶ່ງທີ່ຂ້າພະເຈົ້າຢາກວ່າ ບັນຫາສຸດທ້າຍນີ້ ຂ້າພະເຈົ້າກໍມາຕົກມາເຖິງທຸກມື້ດຽວນີ້ນີ້ ຂ້າພະເຈົ້າແນ່ໃຈແລ້ວວ່າ ອຳນາດທີ່ແທ້ຈິງມັນບໍ່ໄດ້ເປັນຂອງກົມການເມືອງສູນກາງພັກຂອງລາວດອກ. ເພາະວ່າເປັນຫຍັງຈຶ່ງວ່າຊັ້ນ? ເຮົາມາຟັງຕັ້ງແຕ່ສະໄໝທີ່ເຮົາຍັງຮຽນຢູ່ໃນລາວເນາະ, ຕັ້ງແຕ່ຮຽນຢູ່ໂຮງຮຽນປະຖົມຈົນຮອດຈົບມັດທະຍົມ. ເພິ່ນບອກວ່າ ຖ້າຂັ້ນບ້ານເພິ່ນກໍວ່າຄຳສັ່ງອັນນີ້ມາຈາກຂັ້ນເທິງ. ເຮົາໄປຂັ້ນເມືອງຂັ້ນແຂວງ ກໍເວົ້າຄືກັນ ບອກວ່າຄຳສັ່ງເປັນຄຳສັ່ງຂອງລັດຖະບານ ເປັນຄຳສັ່ງຂອງຂັ້ນເທິງ. ໄປເຖິງຂັ້ນລັດຖະບານ ເຖິງຂັ້ນກະຊວງ ກໍບອກວ່າຂັ້ນເທິງເປັນຜູ້ສັ່ງມາ. ຈົນໄປເຖິງກົມການເມືອງສູນກາງພັກ ເພິ່ນກໍບອກວ່າເປັນມະຕິຂອງຂັ້ນເທິງ. ບັດນີ້ໄປທີ່ສຸດ ສຸດຂອງທີ່ສຸດ ກໍຄືເລຂາທິການໃຫຍ່ຂອງພັກ ກໍເວົ້າຄືກັນວ່າ ບອກວ່າຂັ້ນເທິງເປັນມະຕິຂອງຂັ້ນເທິງ. ແລະ ຂັ້ນເທິງນັ້ນມັນແມ່ນໃຜ? ຂ້າພະເຈົ້າຄິດອອກແລ້ວຕອນນີ້ວ່າແມ່ນໃຜ. ມັນກໍແມ່ນລັດຖະບານຫວຽດນາມນັ້ນເອງ. ເພາະວ່າພັກລັດ ສປປ ລາວ ທຸກມື້ດຽວນີ້ຫັ້ນ ເປັນພຽງແຕ່ຫຸ່ນເສີດໃຫ້ແກ່ລັດຖະບານຫວຽດນາມເທົ່ານັ້ນ. ຂ້າພະເຈົ້າຄິດວ່າແນວນັ້ນ, ແຕ່ວ່າທຸກທ່ານຈະຄິດຄືຂ້າພະເຈົ້າບໍ່ ອັນນີ້ຂ້າພະເຈົ້າກໍບໍ່ສາມາດທີ່ວ່າຈະຕອບແທນພວກທ່ານທຸກຄົນໄດ້. ອັນນີ້ພຽງແຕ່ເປັນຄຳເຫັນຂອງຂ້າພະເຈົ້າ. ຂ້າພະເຈົ້າຄິດວ່າຈັ່ງຊັ້ນ ເພາະວ່າເພິ່ນເວົ້າມາແນວນັ້ນ ເພາະວ່າຕາມທີ່ປະສົບປະການທີ່ວ່າຂ້າພະເຈົ້າໄດ້ຜ່ານຊີວິດມາ ຂ້າພະເຈົ້າຄິດວ່າແນວນັ້ນ. ແລະ ອັນຄຳວ່າ ສປປ ລາວ ນີ້ ເພິ່ນບອກວ່າລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ແຕ່ຂ້າພະເຈົ້າຄິດວ່າ ຂ້າພະເຈົ້າມາແປຄັກໆແລ້ວ ມັນບໍ່ແມ່ນ. ຂ້າພະເຈົ້າຢາກແປໃຫ້ມັນຖືກໆ, ຂ້າພະເຈົ້າຄິດວ່າມັນເປັນລະບອບສັດປະຫຼາດປົກຄອງລາວດີກວ່າ, ເພາະວ່າເພິ່ນບໍ່ໄດ້ເອົາໃຈໃສ່ເລື່ອງປະຊາຊົນເລີຍ. ຄັນຖ້າວ່າເພິ່ນບອກວ່າເພິ່ນເປັນຜູ້ສະຫຼາດສ່ອງໃສ, ມັນ ສະຫຼາດຢູ່ບ່ອນໃດ? ຂ້າພະເຈົ້າເບິ່ງແລ້ວ ຄືບໍ່ເຫັນວ່າມັນຊິສະຫຼາດຢູ່ບ່ອນໃດ. ຂ້າພະເຈົ້າພູມໃຈທີ່ວ່າຂ້າພະເຈົ້າເກີດເປັນຄົນລາວ, ແຕ່ວ່າຂ້າພະເຈົ້າເສຍໃຈທີ່ວ່າມີຜູ້ນຳທີ່ໂງ່ໆແບບພາກລັດ. ຍົກຕົວຢ່າງນະ ທີ່ຄືໄປຮ່ວມກອງປະຊຸມໂລກຢູ່ອັນຈີນ ທີ່ນັກຂ່າວຈີນສຳພາດປະທານປະເທດລາວ. ຜູ້ໃດເຫັນລະທົ່ວໂລກເຂົາເຫັນ ເຂົາກໍຫົວຂວັນ. ເຂົາສຳພາດ ເຈົ້າຂອງເອົາເອກະສານມາອ່ານໃຫ້ຄົນຟັງ. ອັນນີ້ນີ້ ຂ້າພະເຈົ້າຄິດວ່ານີ້ ເດັກນ້ອຍຈົບ ປ.4 ໄປອ່ານຍັງຊິມີຄວາມໝາຍກວ່າ. ອັນນີ້ເຖິງລະດັບປະທານປະເທດ ຫຼືວ່າເປັນປະມຸກຂອງຊາດ, ແຕ່ນັກຂ່າວສຳພາດ ເຈົ້າເອົາເອກະສານມາອ່ານແບບນີ້ ໂອ້ ຄັນຊິເວົ້າແລ້ວມັນອາຍໄປທົ່ວໂລກ. ແລ້ວກໍຂ້າພະເຈົ້າຄິດວ່າຄົນລາວເຮົາທຸກຄົນ ຫຼືວ່າລູກຫຼານເຮົາທີ່ໄດ້ເຫັນ ເຂົາເຈົ້າກໍຄົງຈະມີຄວາມອາຍເໝືອນຂ້າພະເຈົ້າ ແບບວ່າອາຍໂລກເຂົາ ແບບວ່າ ໂອ້ ຜູ້ນຳປະເທດເຂົາຍັງສະຫຼາດສ່ຳນີ້ ແລະ ອັນຄົນໃນຊາດມັນຊິສະຫຼາດສ່ຳໃດ? ອັນນີ້ມັນ ໂອ້ ມັນເປັນເລື່ອງແປກປະຫຼາດທີ່ສຸດ ຂ້າພະເຈົ້າຄິດວ່າ. ແລ້ວກໍຄວາມຈິງແລ້ວພາກລັດເຂົາບອກວ່າເຂົາສະຫຼາດສ່ອງໃສ, ແຕ່ຂ້າພະເຈົ້າຄິດວ່າຄວາມສະຫຼາດນັ້ນຄືຈະມີໜ້ອຍ, ແຕ່ຄວາມສ່ອງໃສນັ້ນ ຂ້າພະເຈົ້າບໍ່ຖຽງ. ເພາະວ່າເປັນຫຍັງຈຶ່ງເວົ້າຊັ້ນ? ເພາະວ່າຄົງຈະສ່ອງໃສແທ້, ມັນສ່ອງໃສແບບຄືກັນກັບແກ້ວ ແບບຄືອັນນີ້ນີ້ ທາງໃນມັນບໍ່ໄດ້ມີຫຍັງ ຫຼືວ່າມັນ ຄັນຊິທຽບໃສ່ຄົນ ມັນບໍ່ໄດ້ມີສະໝອງ. ຄັນຊິເວົ້າແລ້ວ ຄັນວ່າຄົນບໍ່ມີສະໝອງແລ້ວ ມັນຊິໄປສະຫຼາດຢູ່ບ່ອນໃດ? ອັນນີ້ແມ່ນບໍ່? ຕາມທີ່ຂ້າພະເຈົ້າຄິດອັນນີ້ນີ້, ແຕ່ວ່າຂ້າພະເຈົ້າກໍບໍ່ຮູ້ວ່າທຸກຄົນຈະຄິດຄືຂ້າພະເຈົ້າບໍ່? ແຕ່ວ່າຄຳວ່າສະຫຼາດນີ້ ຂ້າພະເຈົ້າກໍຊິບໍ່ຖຽງດອກ, ເພາະວ່າມັນສະຫຼາດແທ້, ເພາະວ່າໃນຫົວມັນບໍ່ມີຫຍັງ, ມັນວ່າງເປົ່າເດ້, ມັນສ່ອງໃສຢູ່ຕົງນັ້ນ. ແຕ່ວ່າຄວາມສະຫຼາດ ຖ້າວ່າຄົນເຮົາມັນບໍ່ມີມັນສະໝອງແລ້ວ ມັນຄືຊິບໍ່ມີດອກຄຳວ່າຄວາມສະຫຼາດ. ຄັນວ່າຊິເວົ້າໃຫ້ມັນສຸພາບແດ່ກໍວ່າ ຄົນມັນສະຫຼາດໜ້ອຍຊະ ຄັນຊິເວົ້າລະ, ເພາະວ່າໃຫ້ຄົນອື່ນເປັນຜູ້ບັນຊາ, ເພາະວ່າມັນແນວຄິດການປົກຄອງທຸກສິ່ງທຸກຢ່າງ ມັນບໍ່ໄດ້ແມ່ນອອກມາຈາກພັກຈາກລັດ, ມັນອອກມາຈາກລັດຖະບານຫວຽດນາມທັງນັ້ນ, ເພາະວ່າພັກລັດເປັນພຽງແຕ່ຜູ້ຮັບເອົາອັນຄຳສັ່ງຂອງຫວຽດນາມ, ລັດຖະບານຫວຽດນາມມາປົກຄອງເທົ່ານັ້ນ. ສະນັ້ນຈຶ່ງວ່າ ທີລະຈຶ່ງວ່າຢາກຝາກໃຫ້ທາງລູກຫຼານລາວລຸ້ນໃໝ່ນີ້ ຈົ່ງເບິ່ງນຳກັນນັ້ນລະ, ຟັງນຳກັນ. ຄັນວ່າຂ້າພະເຈົ້າເວົ້າຖືກ ກໍຟັງເອົາເນາະ, ຫຼືວ່າຄັນວ່າຂ້າພະເຈົ້າເວົ້າຜິດ ກໍບໍ່ຄວນຈະເອົາໄປໃສ່ໃຈເນາະ. ອັນນີ້ກໍ ຂ້າພະເຈົ້າກໍຄິດວ່າມື້ນີ້ຂ້າພະເຈົ້າກໍມີສ່ຳນີ້ເນາະ, ແລ້ວກໍຢາກໃຫ້ທ່ານອື່ນໆໄດ້ອອກຄຳຄິດຄຳເຫັນແດ່ເນາະ. ແລ້ວກໍກ່ອນຊິຈາກໄປ ກ່ອນທີ່ຈະສຸດທ້າຍນີ້ ຂ້າພະເຈົ້າຢາກຝາກສຸພາສິດລາວຄຳໜຶ່ງໄວ້ກັບພີ່ນ້ອງລາວທຸກໆຄົນ ບອກວ່າ ຢ່າໄດ້ໄລ່ລືມເຊື້ອພົງພັນພີ່ນ້ອງເກົ່າ, ຢ່າໄດ້ລະໂຄດເຊື້ອໄປຫາຍ້ອງຊາດອື່ນດີ, ເພາະວ່າບໍ່ມີໃຜທີ່ຈະຮັກລາວເທົ່າກັບລາວ. ເພາະວ່າໃນຄຳສຸພາສິດນີ້ນີ້ ຂ້າພະເຈົ້າຂໍຝາກເປັນພິເສດໃຫ້ກັບພັກລັດ ຜູ້ທີ່ມີອຳນາດໃນປັດຈຸບັນນີ້ໄດ້ຄິດໄດ້ຕອງເນາະ. ນີ້ຂ້າພະເຈົ້າກໍຂໍພຽງສ່ຳນີ້ກ່ອນເນາະ, ແລ້ວກໍຂໍຍົກອັນໄມໃຫ້ທ່ານອື່ນໆໄດ້ອອກຄຳຄິດຄຳເຫັນເນາະ. ຂໍຂອບໃຈນຳທ່ານສົມສັກເນາະ, ເພິ່ນກໍມີຄວາມເຫັນໜັກແໜ້ນ ແລະກໍກະຈ່າງແຈ້ງສົມຄວນເນາະ. ມັນສ່ອງແສງອີ່ຫຼີເດ້ນີ້ ສ່ອງໃສອີ່ຫຼີເດ້ນີ້ເນາະ.